ໃນຂະນະທີ່ຕາເວັນຂອງປີກຳລັງຈະລັບຂອບຟ້າໄປ, ເປັນຊ່ວງເວລາທີ່ເຮົາມັກຈະຢຸດພັກ ແລະ ຫຼຽວໄປເບິ່ງເສັ້ນທາງທີ່ເຮົາໄດ້ຍ່າງຜ່ານມາ. 365 ວັນບໍ່ເປັນພຽງແຕ່ຕົວເລກຂອງເວລາ, ແຕ່ມັນຄືປຶ້ມບົດຮຽນເຫຼັ້ມໃຫຍ່ທີ່ມີທັງຮອຍຍິ້ມ ແລະ ຮອຍນ້ຳຕາປົນເປກັນໄປ. ປີນີ້ເປັນປີທີ່ສອນໃຫ້ເຮົາຮູ້ຈັກຄຳວ່າຄວາມທຸກຢ່າງເລິກເຊິ່ງ. ບາງມື້ເຮົາຈະຕື່ນຂຶ້ນມາພ້ອມກັບຄວາມໜັກໜ່ວງໃຈ, ບາງຄືນເຮົາຕ້ອງນອນກອດຄວາມເຫງົາ ແລະ ຄວາມກັງວົນຈົນຮຸ່ງເຊົ້າ. ຄວາມທຸກສອນໃຫ້ເຮົາຮູ້ວ່າຊີວິດບໍ່ໄດ້ສວຍງາມຄືໃນຄວາມຝັນສະເໝີໄປ. ມັນເປັນບາງຊ່ວງເວລາທີ່ເຮົາຮູ້ສຶກວ່າໂລກທັງໃບລົງມາໃສ່ບ່າໄຫຼ່ຂອງເຮົາ, ເຮົາກໍຕ້ອງແບກຮັບມັນໄວ້ໂດຍທີ່ບໍ່ໄດ້ບອກໃຜ. ສິ່ງທີ່ຍາກກວ່າການສູ້ກັບວຽກ ຫຼື ສະຖານະການເງິນ ກໍຄືການສູ້ກັບໃຈຄົນ. ເປັນປີທີ່ສອນໃຫ້ເຮົາຮູ້ເຖິງຄວາມບໍ່ສັດຊື່, ການຖືກຫັກຫຼັງຈາກຄົນທີ່ເຄີຍໄວ້ໃຈ ແລະ ການປ່ຽນແປງຂອງຄົນທີ່ເຮົາເຄີຍຄິດວ່າຈະຢູ່ຂ້າງເຮົາຕະຫຼອດໄປ. ໄດ້ເຮັດໃຫ້ເຮົາເຂົ້າໃຈວ່າ ຄຳເວົ້າຫວານຫູບໍ່ໄດ້ໝາຍຄວາມວ່າເຂົາຈະຈິງໃຈ. ຄວາມດີທີ່ເຮົາໃຫ້ໄປ ບາງຄັ້ງກໍໄດ້ພຽງແຕ່ຄວາມວ່າງເປົ່າກັບຄືນມາ. ການຮັກສາໄລຍະຫ່າງ ແລະ ເຊື່ອສັນຊາດຕະຍານຂອງຕົນເອງເປັນສິ່ງທີ່ຈຳເປັນ. ຊີວິດໃນໜຶ່ງປີຜ່ານມາ ມັນກໍລຳບາກຈົນບາງຄັ້ງເຮົາຢາກຈະຍອມແພ້. ຄວາມເມື່ອຍລ້າຈາກການດີ້ນຮົນຫາລ້ຽງຊີບ, ຄວາມກົດດັນຈາກສັງຄົມ ແລະ ບັນຫາທີ່ລຸມລ້ອມເຂົ້າມາ. ໃນຄວາມລຳບາກນັ້ນ, ມັນໄດ້ຫຼໍ່ຫຼອມໃຫ້ເຮົາກາຍເປັນຄົນອົດທົນກວ່າເກົ່າ. ເຮົາໄດ້ຮຽນຮູ້ວ່າ ເຖິງເຂົາຈະຊຸດລົງພື້ນດິນ, ເຮົາກໍຍັງມີແຮງທີ່ຈະລຸກຂຶ້ນຢືນອີກຄັ້ງ. ທຸກຄວາມຜິດພາດ, ບໍ່ວ່າຈະເປັນການຕັດສິນໃຈທີ່ຖືກ ຫຼື ຜິດ, ມັນລ້ວນແລ້ວແຕ່ເປັນບົດຮຽນອັນລ້ຳຄ່າທີ່ເງິນຄຳກໍຊື້ບໍ່ໄດ້. ມັນເປັນຄູທີ່ສອນໃຫ້ເຮົາຮູ້ວ່າຈະຍ່າງຕໍ່ໄປແນວໃດໂດຍບໍ່ໃຫ້ສະດຸດລົ້ມບ່ອນເກົ່າ. 70 ເປີເຊັນຂອງປີຈະເຕັມໄປດ້ວຍຄວາມໂສກເສົ້າ ແລະ ຄວາມໂດດດ່ຽວ, ແຕ່ອີກ 30 ເປີເຊັນທີ່ເຫຼືອຄືກຳລັງໃຈທີ່ເຮົາສ້າງຂຶ້ນມາເອງ. ຂອບໃຈຕົວເອງທີ່ຍັງເກັ່ງ ແລະ ເຂັ້ມແຂງມາໄດ້ຮອດມື້ນີ້. ຂອບໃຈທຸກໆບົດຮຽນທີ່ເຂົ້າມາທົດສອບ. ຕໍ່ຈາກນີ້ໄປຈະເອົາຄວາມທຸກຄວາມເຈັບປວດມາເປັນພະລັງ, ເອົາທຸກຄວາມຜິດພາດມາເປັນເຂັມທິດ. ຂໍໃຫ້ປີທີ່ກຳລັງຈະມາເຖິງນີ້ເປັນປີແຫ່ງການເລີ່ມຕົ້ນໃໝ່. ຂໍໃຫ້ຫົວໃຈທີ່ເຄີຍແຕກສະຫຼາຍໄດ້ຮັບການຢຽວຢາ. ຂໍໃຫ້ໄດ້ພົບແຕ່ສິ່ງທີ່ດີໆ, ຄົນທີ່ດີໆ ແລະ ຂໍໃຫ້ຮອຍຍິ້ມກັບຄືນມາເຜີຍເຖິງໃບໜ້າເຮົາອີກຄັ້ງ. ລາກ່ອນຄວາມເສົ້າຂອງປີເກົ່າ ແລະ ຍິນດີຕ້ອນຮັບຄວາມຫວັງຂອງປີໃໝ່. ຈາກຄົນເລົ່າເລື່ອງ.